ເນື່ອງໃນໂອກາດວັນສ້າງຕັ້ງກຳມະບານລາວຄົບຮອບ 70 ປີ 1 ກຸມພາ 1956 ຫາ 1 ກຸມພາ 2026 ໃນຕອນແລງຂອງວັນທີ 29 ມັງກອນ 2026 ນີ້ ແຂວງສາລະວັນ ໄດ້ຈັດພິທີວາງພວງມາລາ ແລະ ກະຕ່າດອກໄມ້ ເພື່ອລະນຶກເຖິງຄຸນງາມຄວາມດີຂອງວີລະບຸລຸດ, ນັກຮົບນິລະນາມ ແລະ ຜູ້ນຳທີ່ເຄົາລົບຮັກ. ພິທີດັ່ງກ່າວໄດ້ຈັດຂຶ້ນທີ່ສາມຈຸດທີ່ສຳຄັນຂອງແຂວງ ປະກອບມີ ອະນຸສາວະລີປະທານໄກສອນ ພົມວິຫານ, ອະນຸສາວະລີນັກຮົບນິລະນາມ, ອະນຸສາວະລີຮູບປັ້ນຫຼໍ່ເໝືອນອົງແກ້ວກ່ອນມີພັກນຳພາ, ເຊິ່ງປະກອບມີເຈັດກຸ່ມເຂົ້າຮ່ວມຄື ກຸ່ມການນຳຂອງແຂວງ, ກຸ່ມຄະນະບໍລິຫານງານສະຫະພັນກຳມະບານແຂວງ, ກຸ່ມກຳມະບານຮາກຖານພັກພະນັກງານ, ກຸ່ມກຳມະບານຮາກຖານກຸ່ມປົກປ້ອງກົດໝາຍ, ກຸ່ມກຳມະບານຮາກຖານກຸ່ມເສດຖະກິດ, ກຸ່ມກຳມະບານຮາກຖານກຸ່ມວັດທະນະທຳສັງຄົມ ແລະ ກຸ່ມຄະນະບໍລິຫານງານສະຫະພັນກຳມະບານເມືອງສາລະວັນ. ໃຫ້ກຽດນຳພາໂດຍທ່ານນາງ ບຸນທະວີ ດວງລາສີ ຮອງເລຂາພັກແຂວງ ຜູ້ຊີ້ນຳວຽກງານການເມືອງແນວຄິດວຽກພັກພະນັກງານ ແລະ ທ່ານ ຈິດຕະກອນ ສາຍສະໝຸດ ປະທານຄະນະບໍລິຫານງານສະຫະພັນກຳມະບານແຂວງສາລະວັນ ພ້ອມດ້ວຍຄະນະນຳ, ຄະນະບໍລິຫານງານ ແລະ ຮາກຖານສະມາຊິກກຳມະບານເຂົ້າຮ່ວມ. ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ, ການນຳພາພັກລັດຂັ້ນສູງຂອງແຂວງ, ຄະນະນຳສະຫະພັນກຳມະບານແຕ່ລະຂັ້ນ ພ້ອມດ້ວຍສະມາຊິກກຳມະບານ, ກຳມະກອນ, ຜູ້ອອກແຮງງານລາວບັນດາເຜົ່າອ້ອມຂ້າງແຂວງ ໄດ້ພ້ອມພາກັນລະນຶກເຖິງວັນສຳຄັນດັ່ງກ່າວນີ້ຂຶ້ນ, ເຊິ່ງເປັນວັນທີ່ມີຄວາມໝາຍຄວາມສຳຄັນທາງປະຫວັດສາດ, ເປັນວັນທີ່ມີຄວາມສຳຄັນສຳລັບອົງການຈັດຕັ້ງ, ສະມາຊິກກຳມະບານ, ກຳມະກອນ, ຜູ້ອອກແຮງງານລາວ, ແມ່ນວັນແຫ່ງການຕໍ່ສູ້ຢ່າງອົງອາດກ້າຫານ, ບໍ່ຍອມຈຳນົນຂອງກຳມະກອນ, ຜູ້ອອກແຮງງານ ແລະ ປະຊາຊົນລາວບັນດາເຜົ່າ ເພື່ອທວງເອົາສິດ ແລະ ຜົນປະໂຫຍດອັນຊອບທຳທາງດ້ານເສດຖະກິດ, ວັດທະນະທຳ, ສັງຄົມ ມາໃຫ້ຕົນເອງຈາກພວກນາຍທຶນ ແລະ ເປັນວັນບຸນໃຫຍ່ຂອງອົງການຈັດຕັ້ງກຳມະບານລາວທົ່ວປະເທດ. ຕະຫຼອດໄລຍະຜ່ານມາ, ສະຫະພັນກຳມະບານລາວໄດ້ປະຕິບັດພາລະບົດບາດເປັນອົງການຕາງໜ້າໃຫ້ແກ່ຊົນຊັ້ນກຳມະກອນ ແລະ ຜູ້ອອກແຮງງານຢ່າງເຂັ້ມແຂງ, ມີສ່ວນຮ່ວມສຳຄັນໃນການປົກປັກຮັກສາ ແລະ ພັດທະນາປະເທດຊາດ ຕາມແນວທາງປ່ຽນແປງໃໝ່ຮອບດ້ານຂອງພັກ. ພ້ອມກັນນັ້ນ, ພິທີວາງພວງມາລາ ແລະ ກະຕ່າດອກໄມ້ ຍັງເປັນການສະແດງເຖິງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນ ແລະ ການລຳລຶກເຖິງຄຸນງາມຄວາມດີຂອງບັນພະບຸລຸດ ແລະ ນັກຮົບປະຕິວັດຜູ້ກ້າຫານ ທີ່ໄດ້ເສຍສະຫຼະເລືອດເນື້ອເພື່ອເອກະລາດ ແລະ ອິດສະຫຼະພາບຂອງຊາດ, ພາຍໃຕ້ການນຳພາອັນສະຫຼາດຂອງພັກປະຊາຊົນປະຕິວັດລາວ. ປະຊາຊົນລາວບັນດາເຜົ່າໄດ້ຮ່ວມແຮງຮ່ວມໃຈກັນຕໍ່ສູ້ ຈົນສາມາດປົດປ່ອຍ ແລະ ສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ 1975 ອັນເປັນຈຸດໝາຍປະຫວັດສາດທີ່ສຳຄັນ. ການຈັດພິທີໃນຄັ້ງນີ້ບໍ່ພຽງແຕ່ເປັນການລະນຶກວັນສຳຄັນຂະບວນການກຳມະບານລາວເທົ່ານັ້ນ, ແຕ່ຍັງເປັນການປຸກລະດົມໃຫ້ບັນດາພະນັກງານລັດຖະກອນ ແລະ ຜູ້ອອກແຮງງານ ສືບຕໍ່ສົ່ງເສີມຈິດໃຈຮັກຊາດ, ຄວາມສາມັກຄີ, ຕັ້ງໜ້າປະຕິບັດໜ້າທີ່ໃຫ້ບັນລຸຕາມແຜນພັດທະນາເສດຖະກິດສັງຄົມ, ຍັງເປັນການຢືນຢັນບົດບາດອັນສຳຄັນຂອງອົງການກຳມະບານ ໃນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງແຮງງານ ແລະ ການຮ່ວມສ້າງສາປະເທດຊາດໃຫ້ກ້າວໜ້າຢ່າງຍືນຍົງ.